ສະບາຍດີທຸກໆຄົນ ແລະ ອາຈານປະຈຳວິຊາ ປອ ແລະ ສ່ວນນ້ອງມີຊື່ວ່າ ສຸດທິສັກ ວິໄລທອງ ເປັນຕົວແທນຂອງກຸ່ມ. ມື້ນີ້ເນາະ ຈະມາພຣີເຊັນເກມທີ່ເປັນໂປຣເຈັກຈົບຂອງວິຊາຄອມພິວເຕີກຣາຟິກ. ເຮົາມາເລີ່ມກັນເລີຍ. ທີ່ໜ້າເມນູຂອງພວກນ້ອງຈະມີສາມປຸ່ມ ກໍຄືເລີ່ມເກມ, ກ່ຽວກັບ ແລະ ກົດອອກ. ເຮົາຈະມາເລີ່ມທີ່ກ່ຽວກັບ. ໃນກ່ຽວກັບ ເຮົາຈະມີສາມເມນູໃຫ້ເລືອກອີກ ກໍຄືຄູ່ມືຫຼິ້ນເກມ, ກ່ຽວກັບພວກເຮົາ ແລະ ກັບໜ້າຫຼັກ. ຕົວຄູ່ມືຫຼິ້ນເກມນີ້ແມ່ນເປັນການບອກຄູ່ມືຫຼິ້ນເກມທີ່ຫຼິ້ນເບື້ອງຕົ້ນຂອງເກມຂອງເຮົາ ວ່າວິທີຫຼິ້ນເກມນັ້ນເປັນຈັ່ງໃດ ແລະ ໃຫ້ຜູ້ຫຼິ້ນນັ້ນເຂົ້າໃຈກ່ຽວກັບເກມຂອງເຮົາ ແລະ ສາມາດຫຼິ້ນໄດ້. ສ່ວນປຸ່ມກ່ຽວກັບເຮົາຈະເປັນການບອກລາຍລະອຽດກ່ຽວກັບເກມ ວ່າຖືກພັດທະນາສ້າງຂຶ້ນຍ້ອນຫຍັງ ແລະ ເພື່ອຫຍັງ ແລະ ມີຊື່ນັກພັດທະນາ ກໍຄືກຸ່ມຂອງເຮົາ ແລະ ມີຊື່ອາຈານປະຈຳວິຊາ. ໂອເຄ ພໍເຮົາຄລິກທີ່ກັບໜ້າຫຼັກ ເຮົາຈະກັບເຂົ້າມາຢູ່ໜ້າເມນເມນູ. ເຮົາມາກົດເລີ່ມເກມກັນເລີຍ. ເລີ່ມເກມມາ ເຮົາຈະເປັນການແນະນຳກ່ອນວ່າໃຫ້ຜູ້ຫຼິ້ນນັ້ນອ່ານຄູ່ມືກ່ອນ. ຄູ່ມືກໍຄືເປັນຄູ່ມືທີ່ເຮົາເຄີຍແນະນຳຢູ່ໃນກຸ່ມກ່ຽວກັບນັ້ນ. ຖ້າວ່າໃຜອ່ານແລ້ວ ເຮົາກໍສາມາດກົດເລີ່ມຫຼິ້ນໄດ້ເລີຍ. ເຊິ່ງເກມຂອງເຮົາຈະເປັນການເຮັດຄຳສັ່ງແບບລຽນລຳດັບ, ຈະມີສາມຄຳສັ່ງ ກໍຄືໄປທາງໜ້າ, ລ້ຽວຊ້າຍ, ລ້ຽວຂວາ. ດ່ານຕົວນີ້ກໍຄືເປັນດ່ານທີ່ເຮົາໃຫ້ຮຽນໃຊ້ຄຳສັ່ງໄປທາງໜ້າ, ກໍຄືເຮົາຕ້ອງຍ່າງທາງໜ້າໄປສີ່ບລັອກເພື່ອຈະຊະນະ. ນັ້ນກໍຄືເຮົາວາງຄຳສັ່ງໄປທາງໜ້າສີ່ເທື່ອໃນການຜ່ານດ່ານ. ວາງແລ້ວເຮົາກົດຣັນ. ພໍເຮົາຜ່ານດ່ານແລ້ວ ມັນຈະຂຶ້ນປັອບອັບຂຶ້ນມາແບບນີ້, ປັອບອັບສະແດງຄວາມຍິນດີ. ມັນຈະມີໃຫ້ເລືອກລະຫວ່າງຖັດໄປ ຫຼື ຫຼິ້ນອີກ. ເຮົາສາມາດຫຼິ້ນອີກກໍໄດ້, ແຕ່ເຮົາຈະເລືອກຫຼິ້ນຖັດໄປ. ດ່ານທີສອງກໍຄືຈະມີການໃຊ້ຄຳສັ່ງລ້ຽວຊ້າຍ ລ້ຽວຂວາເຂົ້າມາ. ເຮົາຈະມາເລີ່ມຫຼິ້ນກັນເລີຍ. ຕົວນີ້ຈະໄປທາງໜ້າສອງ ແລ້ວລ້ຽວຊ້າຍ ລາກຂຶ້ນໄປສອງ ໜ້າສອງ ແລ້ວລ້ຽວຂວາ ແລ້ວໄປໜ້າສອງ. ເຮົາຈະໄປທໍ່ສາມ. ຖ້າສົມມຸດວ່າເຮົາເຮັດຜິດພາດ ມັນຈະເກີດຫຍັງຂຶ້ນ? ຖ້າວ່າເຮົາຍ່າງໄປສີ່ບລັອກ ມັນຈະຂຶ້ນປັອບອັບຂໍ້ຜິດພາດ ທີ່ມັນຈະສະແດງບອກວ່າເກີດຂໍ້ຜິດພາດ ໄປບໍ່ຮອດເປົ້າໝາຍ ກໍເລີຍນຳມາອີກຄັ້ງ. ກໍຄືເຮົານັ້ນໃຊ້ຄຳສັ່ງໄປບໍ່ຮອດເສັ້ນໄຊ ຫຼືວ່າເກີດການທີ່ວ່າເຮົາໃຊ້ຄຳສັ່ງຜິດອອກນອກບລັອກ ກໍເລີຍເກີດເອີເຣີຂຶ້ນມາ ຂໍ້ຜິດພາດຂຶ້ນມາ ເພື່ອໃຫ້ເຮົາລອງໃໝ່. ນີ້ຖ້າເຮົາລອງໄປໃຫ້ຖືກ ສົມມຸດເຮົາໄປສາມ ແລ້ວລ້ຽວຊ້າຍ ຂຶ້ນ ລ້ຽວຊ້າຍ ຂຶ້ນ ແລ້ວກະລ້ຽວຂວາ ໄປສີ່. ນີ້ຈະເປັນການທີ່ເຮົາເຮັດຖືກຕາມລຳດັບ. ເວລາເຮົາຊະນະຜ່ານສາມດ່ານແລ້ວ ມັນຈະຂຶ້ນປັອບອັບແບບນີ້ມາ ຄືໃຫ້ເຮົາຫຼິ້ນອີກບໍ່ ຫຼື ກັບໄປໜ້າຫຼັກ. ເຮົາຈະເລືອກກັບໄປໜ້າຫຼັກ. ເກມຂອງເຮົາກໍຈົບພຽງເທົ່ານີ້. ຂໍຂອບໃຈໝູ່ເພື່ອນ ແລະ ອາຈານທີ່ຮັບຊົມ.